ດຫາງານທີ່ເຈົ້າວາງໃຈ ມີງານພ້ອມໃຫ້ເຈົ້າເຮັດເລີຍເດີ. ມາສະໝັກວຽກມື້ນີ້ກໍຄືພ້ອມເລີ່ມງານມື້ອື່ນເນາະ. ມື້ນີ້ມີງານມາແນະນຳອີກແລ້ວເດີ ມີງານຢູ່ເຈັດງານເນາະ. ງານທີໜຶ່ງຈະເປັນງານແມ່ບ້ານຄລີນິກ ໄປເຊົ້າເຢັນກັບ ເງິນເດືອນ 15,000 ໝ່ອງເຮັດງານນີ້ແມ່ນຢູ່ລັງສິດຄອງ 1 ເນາະ. ສະຖານທີ່ເຮັດງານເປັນຄລີນິກປູກຜົມ ກໍຄືເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ ມີວັນຢຸດໃຫ້ 4 ວັນຕໍ່ເດືອນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 15,000 ໜ້າງານນີ້ແມ່ນຢູ່ພະຍາໄທ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 4 ປີ ດູແລທຸກຢ່າງໃນສ່ວນຂອງນ້ອງເດີ. ເນັ້ນທຳງານບ້ານ ຊັກຜ້າ ລີດຜ້າ ເປັນຫຼັກທຸກຢ່າງເນາະ. ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສາມຈະເປັນງານແມ່ບ້ານພີ່ລ້ຽງນ້ອງ ໄປເຊົ້າເຢັນກັບ. ບ່ອນເຮັດວຽກນີ້ແມ່ນຢູ່ວົງວຽນໃຫຍ່ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເດີ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 8 ເດືອນ ດູແລທຸກຢ່າງທີ່ກ່ຽວກັບນ້ອງເລີຍເນາະ. ທຳງານບ້ານສະເພາະເວລາແມ່ເພິ່ນເອົານ້ອງອອກໄປຂ້າງນອກເນາະ ແລ້ວກໍຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີ 500. ສ່ວນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 17,000 ໜ້າງານນີ້ແມ່ນຢູ່ຊົນບູລີເນາະ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ. ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຍິງ ອາຍຸ 77 ປີ ເປັນໂລກເສັ້ນເລືອດໃນສະໝອງເນາະ ແລະ ເປັນຄວາມດັນ. ເຮົາຕ້ອງໄປດູແລທຸກຢ່າງທີ່ກ່ຽວກັບຜູ້ສູງອາຍຸເລີຍ ນອນກັບຜູ້ສູງອາຍຸເລີຍເນາະ. ມີທີ່ພັກໃຫ້ ກິນຢູ່ຟຣີກັບນາຍຈ້າງເນາະ. ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500 ຄືກັນ. ສ່ວນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 15,000 ໜ້າງານນີ້ແມ່ນຢູ່ສະໝຸດປາການ ມີນາຍຈ້າງຫ້າຄົນ ແມວສາມເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ດູແລທຸກຢ່າງໃນສ່ວນຂອງນ້ອງອັນນີ້ກະເນາະ ແລະ ຈະມີງານພີ່ລ້ຽງນ້ອງໂດຍສະເພາະ ອັນນີ້ເງິນເດືອນ 15,000 ໜ້າງານນີ້ແມ່ນຢູ່ຄອງສາມວາ ຫຼືວ່າຢູ່ລັງສິດ ມີນາຍຈ້າງເຈັດຄົນ ແມວສີ່ໂຕ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ ດູແລທຸກຢ່າງໃນສ່ວນຂອງນ້ອງຄືກັນເນາະ. ສ່ວນງານສຸດທ້າຍຈະເປັນງານແມ່ບ້ານທົ່ວໄປ ເງິນເດືອນ 12,000 ໜ້າງານນີ້ແມ່ນຢູ່ລາດພ້າວວັງຫີນ ມີນາຍຈ້າງສີ່ຄົນ ໝາສອງເນາະ. ຂໍຄົນທີ່ຊັກຜ້າລີດຜ້າໄດ້ ແລະ ເຮັດກັບເຂົ້າງ່າຍໆໄດ້. ຜູ້ໃດທີ່ຢາກໄດ້ງານກະເຂົ້າມາກອກໃບສະໝັກໄດ້ເດີ ຫຼືໃຜທີ່ເຄີຍມາສະໝັກວຽກແລ້ວ ອອກຈາກວຽກຢາກມາສະໝັກວຽກໃໝ່ ກະຄືເຂົ້າມາໄດ້ປົກກະຕິເດີທຸກຄົນ. ຫຼືໃຜທີ່ຍັງບໍ່ທັນໄດ້ເຂົ້າມາສະໝັກ ຢາກມາຈາກລາວ ກະສາມາດໂທເຂົ້າມາສອບຖາມກ່ອນໄດ້ເດີ ທີ່ເບີ 0983715000 ເນາະ. ສຳລັບມື້ນີ້ລາໄປກ່ອນເດີ ສະບາຍດີ.